ຈະເປັນໝູ່ບ້ານທີ່ລຽບງ່າຍ ແລ້ວກໍມີວິວທິວທັດທຳມະຊາດ ຈະເຫັນບ້ານເຮືອນອາຄານເນາະທຸກຄົນເນາະ ເປັນບ້ານຂອງພໍ່ແມ່ປະຊາຊົນແຖວນີ້. ຈະຢູ່ຕິດກັບລຽບທາງນີ້ແຫຼະ ກັບເປັນບ້ານທີ່ວ່າບໍ່ໃຫຍ່ ແລະ ບໍ່ກວ້າງຫຼາຍ. ໂອ້ ອາກາດກະຄ່ອນຂ້າງຈະດີເລີຍທຸກຄົນ ອາກາດບໍລິສຸດຂະໜາດເລີຍ. ມີລົມພັດມາເຢັນສະບາຍ. ວິວກໍໂຄດງາມເລີຍເນາະ. ໂອ້ ວິວງາມຂະໜາດເລີຍ. ຢູ່ຈຸດນີ້ເຫັນວິວທິວທັດທຳມະຊາດເນາະ ງາມເລີຍທຸກຄົນ. ອ້າວ ກັບສະບາຍດີເນາະ ໝູ່ທຸກຄົນເນາະ. ແຕ່ວ່າຄລິບນີ້ຈະພາທຸກຄົນເນາະໄປຊົມບັນຍາກາດ ແຕ່ວ່າບ້ານອ່າວອີກຄັ້ງໜຶ່ງຈະເປັນແນວໃດ. ແຕ່ວ່າບໍ່ໄດ້ໄປດົນແລ້ວເນາະ ຈະພາທຸກຄົນເນາະໄປຊົມ ແຕ່ວ່າເປັນໝູ່ບ້ານອີກໝູ່ບ້ານໜຶ່ງທີ່ວ່າຫ່າງໄກ ກໍຈະເປັນໝູ່ບ້ານຊົນເຜົ່າມົ້ງ ຈະເປັນຊື່ບ້ານອ່າວໝົດເລີຍ ຈະເປັນອ່າວກາງ ອ່າວເໜືອ ອ່າວໃຕ້ເນາະ. ອັນນີ້ຈະເປັນເສັ້ນທາງທີ່ວ່າບ່າວແພງຈະເດີນທາງໃຫ້ທຸກຄົນໄດ້ເບິ່ງເນາະ ຈະເປັນແນວໃດ ຕິດຕາມກັນແລ້ວກັນທຸກຄົນ. ໂອ້ ກໍຖືວ່າອາກາດດີເດ້ທຸກຄົນເນາະ ໃນມື້ນີ້ກໍເຫັນແດດອອກ ກໍຈະເປັນແດດຕອນບ່າຍທຸກຄົນນະ ຕອນ 12 ໂມງ 1 ໂມງເນາະ. ຈະພາທຸກຄົນໄປຊົມບັນຍາກາດບ້ານອ່າວອີກຄັ້ງໜຶ່ງ. ອັນນີ້ກໍຈະເປັນຄືເສັ້ນທາງນະ ຈະເດີນທາງຈະໄປສູ່ ຈະພາທຸກຄົນເນາະໄປເບິ່ງວິຖີຊີວິດຂອງໝູ່ບ້ານຢູ່ແຖວນັ້ນ ຖືວ່າເປັນໝູ່ບ້ານອ່າວທີ່ຫຼາຍໆຄົນເດີນທາງມັກໄປຖ່າຍຮູບເນາະ ແລ້ວເຊລຟີ ແລ້ວກໍໄປເບິ່ງວິຖີຊີວິດຂອງຊົນເຜົ່າມົ້ງ ຫຼືວ່າແຖບບ້ານອ່າວ. ຈະເປັນວິວຂ້າງທາງທຸກຄົນ ອັນຈະເປັນສາຍພູຫົວໂລ້ນເນາະ ຈະວ່າລຽບຍາວມາຮອດຈຸດນີ້ເລີຍ ວ່າຂຽວງາມດີໃນຊ່ວງລະດູຝົນ ວ່າພູຫົວໂລ້ນເນາະ. ອໍ ມີລົມພັດມາຄ່ອນຂ້າງຈະແຮງຂະໜາດເລີຍ. ເສັ້ນທາງທຸກຄົນເອີຍ ເສັ້ນທາງຈະເປັນເສັ້ນທາງທີ່ວ່າຄົດຄ້ຽວ ແລ້ວກໍຂຶ້ນພູຕະຫຼອດເລີຍ. ຈະເປັນໝູ່ບ້ານທີ່ວ່າຫ່າງໄກຈາກຕົວເມືອງ ແຕ່ວ່າກໍມີຄວາມຈະເລີນເນາະ ກໍມີຄວາມເປັນວິຖີຊີວິດຂອງໝູ່ບ້ານຊົນເຜົ່າມົ້ງຕັ້ງເດີມຢູ່ ແຕ່ວ່າເປັນໝູ່ບ້ານທີ່ວ່າມີແມ່ນ້ຳຫຼາຍຜ່ານທີ່ວ່າງາມເລີຍ. ຫຼາຍຄົນເນາະ ກໍເຫັນທີ່ວ່າຄລິບບ່າວແພງໄປສຸດແລ້ວ. ເສັ້ນທາງຈະເຫັນແຕ່ພູເຂົາ ເປັນພູຫຼາຍ ເມືອງໄຊສົມບູນ ບໍ່ມີທົ່ງພຽງທຸກຄົນ ເປັນພູ ເປັນເດີ່ນພູ ແລ້ວກໍມີປ່າເນາະ ປ່າໃຫຍ່ໆ ກໍຈະເຫັນຜູ້ຄົນທີ່ວ່າເດີນທາງໄປໄຮ່ໄປສວນໃນຊ່ວງນີ້ ເພາະວ່າຍາມໄຮ່ຍາມສວນກໍເປັນຊ່ວງທີ່ວ່າດຳນາແດ່. ທາງທີ່ວ່າລົງໄປຕະຫຼອດເລີຍ ແບບໂຄ້ງ ທາງທີ່ວ່າໂຄ້ງຫຼາຍ. ຕົວນີ້ຈະມີແຕ່ພູຢ່າງດຽວເລີຍ. ກໍຈະເຫັນຜູ້ຄົນເນາະ ທີ່ວ່າກຳລັງໄປວຽກໄປງານ ໄປໄຮ່ໄປນາ. ໂອ້ ມາຮອດຈຸດນີ້ຈະມີໄຮ່ຂອງພໍ່ແມ່ປະຊາຊົນເນາະ ຈຸດນີ້ທີ່ເຂົາເຈົ້າເຮັດໄຮ່. ໂອ້ຍ ຝົນຈະຕົກແລ້ວຈຸດນີ້ນີ້ ເພາະວ່າເສັ້ນທາງຖືວ່າປຽກໄປເລີຍ ຝົນຫາກະຕົກ ຫາກະເຊົາ. ເພາະວ່າຝົນຕົກແລ້ວນີ້ຈະເຮັດໃຫ້ເສັ້ນທາງຈະມື່ນຫຼາຍ ເພາະຂະໜາດເຂົາເຈົ້າປູຢາງນະ. ເສັ້ນທາງຈະໂຄ້ງ ແລະ ຄົດຄ້ຽວ ແລະ ຕາມເນີນພູ. ໂອ້ ເຫັນພໍ່ແມ່ປະຊາຊົນເນາະ ເຂົາເຈົ້າມາເອົາຟືນ ທີ່ວ່າຢູ່ຕາມໄຮ່ຕາມສວນ. ໂອ້ ເສັ້ນທາງທີ່ວ່າຊິເດີນທາງໄປເນາະທຸກຄົນເນາະ ຍັງອີກຍາວໄກກວ່າຈະຮອດ ຫ່າງຈາກຕົວເມືອງອະນຸວົງປະມານ 20 ປາຍກິໂລ ທີ່ວ່າເດີນທາງໄປສູ່ບ້ານອ່າວ. ໂອ້ ຂ້າງທາງທຸກຄົນເອີຍ ຈະເຫັນນ້ຳຕົກເນາະ ຈະເປັນສາຍນ້ອຍໆ ທີ່ວ່າຍາມຝົນຈະມີນ້ຳຕົກທີ່ວ່ານ້ຳປ່າໄຫຼທະລັກລົງມາ. ຢາກໃຫ້ທຸກຄົນເນາະ ຈະເບິ່ງວິວຂ້າງທາງໄປນຳເລີຍ ກວ່າຈະເດີນທາງໄປຮອດ ກໍຄລິບນີ້ກໍຄ່ອນຂ້າງຈະຍາວນິດໜຶ່ງ ກໍລໍລຸ້ນນຳກັນເນາະ ຈະເປັນແນວໃດ. ແຕ່ວ່າຍາມທີ່ວ່າເຂົາເຈົ້າດຳນາແລ້ວທຸກຄົນ ຈະວ່າເປັນເຂົ້າຕັ້ງຕົ້ນເນາະ ທີ່ວ່າເປັນເຂົ້າຂຽວ ຈະວ່າຈະງາມ. ກໍເປັນໝູ່ບ້ານໜຶ່ງທີ່ວ່າລຽບງ່າຍ ແຕ່ວ່າເປັນໝູ່ບ້ານໜຶ່ງທີ່ວ່າທ່າມກາງທຳມະຊາດເນາະ ກໍຄືແມ່ນ້ຳທີ່ໄຫຼຜ່ານ ເຮັດໃຫ້ອາກາດດີ ທີ່ວ່າເປັນໝູ່ບ້ານທີ່ວ່າສະຫງົບ ແລະ ກໍອາກາດດີທີ່ສຸດເລີຍ. າງກໍເພິ່ນກໍຈະປູຢາງໄປ ກໍຖືວ່າສະດວກສະບາຍຢູ່ໃນການໄປມາຫາສູ່ ກໍບໍ່ເປັນທາງເປັນຂຸມ ຫຼືວ່າເປື້ອນຫຼາຍເດ້ທຸກຄົນນະ ກໍເປັນທາງປູຢາງໄປເລີຍ ງາມໄປເລີຍເນາະ. ອ້ອມຮອດຈຸດນີ້ທຸກຄົນເອີຍ ເສັ້ນທາງມີແຕ່ຂຶ້ນຢ່າງດຽວເລີຍ ມັນຄ່ອນຂ້າງຈະຊັນ ກໍບໍ່ຊັນຫຼາຍດອກ ແຕ່ວ່າມັນຈະຂຶ້ນໂຄ້ງໆໄປເລີຍ ຕາມສາຍພູ ຈະເປັນພູສັງກາດ. ພູສູງເລີຍ ຍາວເນາະ ໂຄ້ງໆໆມາຕາມສາຍພູ ກວ່າຊິຮອດໝູ່ບ້ານອ່າວ ມີແຕ່ລົງຢ່າງດຽວທຸກຄົນ. ຊ່ວງນີ້ກໍຈະເປັນຊ່ວງທີ່ວ່າຂຶ້ນຢ່າງດຽວເລີຍ. ໂອ້ ມາຮອດຈຸດນີ້ກໍຄ່ອນຂ້າງຈະມືດຂະໜາດເລີຍ. ໂອ້ ມືດຫຼາຍທຸກຄົນ ອາດຈະໄດ້ຮັບທີ່ວ່າຝົນຕົກເລີຍນີ້ນະ. ຈະໄປຮອດບ້ານອ່າວນີ້ ບໍ່ແມ່ນຝົນຈະ ນ້ຳເບົາແພງບໍ່ທຸກຄົນເອີຍ ຄ່ອນຂ້າງຈະມີມືດມາລະ ວ່າມີລົມພັດມາ ຄ່ອນຂ້າງຈະແຮງຂະໜາດເລີຍ. ຈະໂຄ້ງມາຕາມສາຍພູ ແລ້ວກໍຂຶ້ນໄປຕາມ ໂອ້ຍ ສະເພາະບ້ານອ່າວແລ້ວ ມີແຕ່ເສັ້ນທາງຈະເປັນລົງຢ່າງດຽວເລີຍທຸກຄົນ. ໂອ້ ຄ່ອນຂ້າງຈະສູງ ພູສັງກາດນີ້ ພູນີ້ມັນສູງຫຼາຍ. ຍັງອີກປະມານ 7 ກິໂລທຸກຄົນ ຈະເດີນທາງຈະໄປຮອດແລ້ວເນາະ. ກະເດີນທາງມາກະໄດ້ສ່ວນໜຶ່ງລະ. ມາຈຸດນີ້ກໍຈະບໍ່ມີໝູ່ບ້ານຫຍັງເລີຍ ແຕ່ວ່າຢູ່ກາງພູເຂົາ ສ່ວນຫຼາຍມີແຕ່ວ່າເຂົາເຈົ້າຈະເປັນສະໜາມເນາະ ຫຼືວ່າລ້ຽງງົວລ້ຽງຄວາຍ. ລ້ຽງງົວລ້ຽງຄວາຍຕາມພູເຂົານີ້ໄດ້ ເພາະວ່າໄຊສົມບູນສ່ວນຫຼາຍຈະລ້ຽງແຕ່ງົວແຕ່ຄວາຍຫຼາຍ ຈະເປັນຄັງງົວຄັງຄວາຍ. ໂອ້ ຝົນຈະຕົກຄ່ຳແລ້ວ ວ່າພັດມາແຮງຂະໜາດໃດ. ຂະໜາດວ່າໄຊສົມບູນທຸກຄົນ ຖືວ່າອາກາດໜາວ ກໍຖືວ່າຜົນກະທົບນຳທາງໄພທຳມະຊາດ. ຈຸດນີ້ກໍເຫັນຖືວ່າໄຟໄໝ້ ໄຟໄໝ້ປ່າ. ຂະໜາດວ່າອາກາດໜາວເດ້ ຖືໄດ້ວ່າຜົນກະທົບທາງໄພທຳມະຊາດ ກໍຍ້ອນແບບວ່າຝີມືມະນຸດເດ້ທຸກຄົນ ແຕ່ວ່າທາງປ່າເຮັດໄຮ່ກໍ ແລ້ວກໍດຽວນີ້ຈະເປັນເສັ້ນທາງທີ່ວ່າຄົດຄ້ຽວ ແລະ ລົງຢ່າງດຽວເລີຍ ຕາມພູ. ໂອ້ ຈະເປັນພູສັງການ ເພາະວ່າເປັນພູທີ່ໃຫຍ່ສູງ ປະມານອີກ 6 ກິໂລ ດຽວຈະຮອດບ້ານອ່າວ ຈະຮອດບ້ານອ່າວເໜືອກ່ອນ ແລ້ວກໍຮອດອ່າວກາງ. ທຸກຄົນເນາະ ຈະເປັນໝູ່ບ້ານອ່າວກາງທີ່ວ່າຢູ່ລຸ່ມພຸ້ນນະ ຢູ່ເນີນແຖວເປັນທົ່ງພຽງຢູ່ແຖວລຸ່ມພຸ້ນເນາະ ຈະແນມເຫັນທີ່ວ່າຜິວເຜີນໃກ້ໆເລີຍ. ຍັງ 6-7 ກິໂລເນາະ ຈະເດີນທາງຈະໄປຮອດບ້ານອ່າວ. ຕອນນີ້ຢູ່ເສັ້ນທາງທີ່ວ່າ ໂອ້ ສູງ ຢູ່ຈອມພູທຸກຄົນເອີຍ ເພາະວ່າມັນໂຄ້ງຂຶ້ນໂຄ້ງລົງ. ເບິ່ງທ້ອງຟ້າ ຄ່ອນຂ້າງຈະມີເມກ ຫຼືວ່າມີລົມພັດມາ ໂອ້ ດຳ. ຈະເດີນທາງໄປຕໍ່ເນາະ ຂໍເດີນທາງໄປ. ບ້ານໜຶ່ງເນາະ ທີ່ວ່າຢູ່ທ່າມກາງທຳມະຊາດ ອ້ອມຮອບດ້ວຍພູຜາທຸກຄົນ. ເປັນບ້ານອ່າວ ເປັນພູແບບນີ້ເລີຍ ທີ່ວ່າລົງໄປສູ່ເປັນໝູ່ບ້ານ. ເສັ້ນທາງມາກໍຈະປະມານນີ້. ໂອ້ ຈະມີແຕ່ສັດວ່າຢູ່ຕາມທາງ. ມາຮອດຈຸດນີ້ແລ້ວທຸກຄົນ ຈະເປັນໂຄ້ງທີ່ວ່າອັນຕະລາຍ ແລະ ຄ່ອນຂ້າງທີ່ວ່າໃສ່ເກຍຕ່ຳ. ວ່າເບິ່ງລົດເຂົາເຈົ້າຂຶ້ນກໍຄ່ອນຈະວ່າບືນແຮງສົມຄວນເລີຍ. ອາກາດກໍຄ່ອນຂ້າງຈະມືດ. ໂອ້ ຈຸດນີ້ມືດຫຼາຍ. ໂອ້ ໄລຍະທາງທຸກຄົນທີ່ວ່າຜ່ານມາຮອດຈຸດນີ້ກໍຈະເຫັນທີ່ວ່າຝົນຕົກ. ໂອ້ ຝົນຕົກໜັກເລີຍ. ຈະຄ່ອຍເດີນທາງໄປອີກເນາະ ອີກປະມານກິໂລປາຍ ດຽວກໍຈະເດີນທາງໄປຮອດໝູ່ບ້ານອ່າວເໜືອ. ຮອດຈຸດນີ້ທຸກຄົນເນາະ ຈະເຫັນວ່າຝົນຕົກຄ່ອນຂ້າງຈະແຮງ ແລ້ວກໍຢຸດລະ ກໍຈະເດີນທາງໄປຕໍ່. ທີ່ຄ່ອຍຈະລົງໄປເນາະ ເພາະວ່າມັນຢູ່ແຖບຕີນພູ ຈະວ່າເປັນໝູ່ບ້ານ ແລ້ວກໍຍັງມີທົ່ງນາ. ຈະເປັນຄ່ອນຂ້າງຈະຊັນນະ ຈະເປັນພູລົງໄປເລີຍ. ໂອ້ ຈຸດນີ້ຈະເຫັນລົດຈົກເນາະ ຈະເຫັນລົດຈົກ ລົດເຂົາເຈົ້າຂຸດເອົາຊາຍ. ໃນທີ່ສຸດກໍຈະຮອດໝູ່ບ້ານອ່າວເໜືອ ກໍຈະເຫັນລົດຈົກເນາະ ທີ່ວ່າເຂົາເຈົ້າເລີ່ມແປງທາງ. ຈະເຫັນທຳມະຊາດເນາະ ຈະຂຽວງາມດີໃນຊ່ວງນີ້. ໂອ້ ເຂົ້າກໍຂຽວງາມທຸກຄົນເອີຍ ເຂົ້າຂອງພໍ່ແມ່ປະຊາຊົນຢູ່ເຂດໝູ່ບ້ານນີ້ເນາະ ຈະລາຍລ້ອມດ້ວຍພູເຂົາແບບນີ້ເລີຍ. ຈະເຫັນເດັກນ້ອຍເນາະ ທີ່ວ່າພວມຫຼິ້ນນ້ຳ ໃນເຂດທີ່ວ່າຊົນນະບົດທຸກຄົນ. ເອົາ ທຸກຄົນເນາະ ໝູ່ບ້ານແຫ່ງນີ້ກໍມີການພັດທະນາຂຶ້ນ ຂະໜາດວ່າຢູ່ຫ່າງໄກສອກຫຼີກ ເພິ່ນກໍຈະມີການພັດທະນາ ເລີຍເອົາທໍ່ເນາະມາໃສ່ ແລ້ວມີລົດຈົກລະ ຈະເຈາະຂີ້ຫີນເນາະ. ເປັນພູເຂົາໝົດເລີຍທຸກຄົນເນາະ. ອັນນີ້ຈະເປັນແມ່ນ້ຳທີ່ໄຫຼຜ່ານໄປສູ່ບ້ານອ່າວກາງ. ງາມເລີຍ ງາມເລີຍ. ເອົາ ຄັນເຮົາຢູ່ເຂດຊົນນະບົດທຸກຄົນເນາະ ຖືວ່າມີການພັດທະນາ ເພາະວ່າກໍດີແລ້ວເດ້ນີ້ນະ. ອາດຈະເປັນບ້ານເຮືອນເນາະ ທີ່ວ່າຢູ່ແຖບບ້ານອ່າວເໜືອ ແຕ່ນີ້ກໍຄ່ອນຂ້າງຈະບໍ່ໃຫຍ່ປານໃດ. ດຽວຈະຂຶ້ນໄປເທິງເນາະ ຈະເປັນບ້ານທີ່ ມາຮອດຈຸດນີ້ກໍເຫັນທີ່ວ່ານ້ຳຄ່ອນຂ້າງຈະຂຸ່ນເນາະ ເພາະວ່າຝົນຕົກ. ອາກາດດີທຸກຄົນເອີຍ ຢູ່ບ້ານອ່າວເໜືອເນາະ ອາກາດເຢັນດີຫຼາຍ. ເພິ່ນກໍຈະມີນາ ແລ້ວກໍມີສວນ ເປັນພູແບບນີ້ເລີຍ ພູເຂົາ. ຈະເປັນທົ່ງນາທຸກຄົນເອີຍ ກຳລັງຂຶ້ນເນາະ ກຳລັງຂຽວງາມດີ. ໂອ້ ໝູ່ບ້ານແຫ່ງນີ້ອ້ອມຮອບດ້ວຍເປັນພູ ອາກາດດີທຸກຄົນເອີຍ ເຢັນສະບາຍ ລຽບສະຫງົບດີເນາະ. ທ້ອງຟ້າກໍມືດຄຶ້ມ ຟ້າຮ້ອງທຸກຄົນ ເພາະວ່າຝົນຫາກະຕົກເຊົາແລ້ວເນາະ. ຈະເປັນໝູ່ບ້ານອ່າວເໜືອທຸກຄົນ. ອັນນີ້ຈະເປັນບ້ານເຮືອນຂອງຊົນເຜົ່າມົ້ງໃນ ເບິດທຸກຄົນຢູ່ແຖວນີ້ເນາະ. ໂອ້ ເປັນບ້ານ ເປັນເຮືອນທີ່ວ່າລຽບງ່າຍ ວ່າງາມເລີຍ. ອັນນີ້ຈະເປັນບັນຍາກາດທຸກຄົນເນາະ ຈະເປັນໝູ່ບ້ານອ່າວເໜືອ. ບັນຍາກາດໂຄດງາມເລີຍ ໂຣແມນຕິກຂະໜາດເລີຍທຸກຄົນເອີຍ. ໂອ້ ທົ່ງນາກໍຍັງຂຽວ ກຳລັງຂຽວງາມຢູ່ ເພາະວ່າເຂົ້າກຳລັງຕັ້ງຕົ້ນແລ້ວ ເພິ່ນກໍຈະດຳໄຮ່ດຳນາໝົດແລ້ວເນາະ. ອັນນີ້ເສັ້ນທາງເນາະ ທີ່ວ່າເດີນທາງມາ ຈະເປັນໝູ່ບ້ານທີ່ລຽບງ່າຍ ແລ້ວກໍມີວິວທິວທັດທຳມະຊາດ ຈະເຫັນບ້ານເຮືອນອາຄານເນາະທຸກຄົນນະ ເປັນບ້ານຂອງພໍ່ແມ່ປະຊາຊົນແຖວນີ້. ແຕ່ຢູ່ຕິດກັບລຽບທາງນີ້ແຫຼະ ກໍເປັນບ້ານທີ່ວ່າບໍ່ໃຫຍ່ ແລະ ບໍ່ກວ້າງຫຼາຍ. ໂອ້ ອາກາດກໍຄ່ອນຂ້າງຈະດີເລີຍທຸກຄົນ ອາກາດບໍລິສຸດຂະໜາດເລີຍ ມີລົມພັດມາເຢັນສະບາຍ. ວິວກໍໂຄດງາມເລີຍເນາະ ໂອ້ ວິວງາມຂະໜາດເລີຍ. ຢູ່ຈຸດນີ້ເຫັນວິວທິວທັດທຳມະຊາດເນາະ ງາມເລີຍທຸກຄົນ. ຈະເປັນບັນຍາກາດຍາມແລງທຸກຄົນເນາະ ຈະເປັນບ້ານອ່າວເໜືອ. ໂອ້ ບັນຍາກາດໂຄດດີເລີຍ ໂຄດເຢັນສະບາຍ ມີລົມພັດມາ ຈະເຫັນຜູ້ຄົນເນາະ ອອກໄປເຮັດການຜະລິດ ໄປໄຮ່ໄປສວນ ແລະ ດຳນາເພິ່ນກໍຈະດຳແລ້ວໝົດລະ. ໂອ້ຍ ວິວງາມເລີຍ ວິວຫຼັກລ້ານເນາະທຸກຄົນ. ຈະເປັນໝູ່ບ້ານອ່າວເໜືອ. ໂອ້ ງາມຊ່ວງນີ້ ເພາະວ່າເຫັນເຂົ້າເນາະ ທີ່ວ່າກຳລັງຂຽວງາມ ກາງທົ່ງນາເລີຍ. ອັນນີ້ຈະເປັນບ້ານເຮືອນຂອງເຂົາເຈົ້າທຸກຄົນນະ. ເສັ້ນທາງກະດີຢູ່ ເພາະວ່າເພິ່ນປູຢາງໄປເລີຍ. ທ້ອງຟ້າຄ່ອນຂ້າງຈະມືດ ເພາະວ່າຝົນຕົກເດ້ທຸກຄົນເອີຍ. ຈະເປັນໝູ່ບ້ານຊົນເຜົ່າມົ້ງໝົດເລີຍ ເຂດແຖວນີ້ເນາະ. ອັນນີ້ກໍຈະເປັນບັນຍາກາດບ້ານອ່າວເໜືອເດີທຸກຄົນ. ມັນຈະມີຮ້ານຂາຍເຄື່ອງແຖບແຄມທາງ. ເຫັນຜູ້ຄົນເນາະ ມາໃຊ້ວິຖີຊີວິດລຽບງ່າຍ. ອັນນີ້ຈະເປັນຕະຫຼາດ ຕະຫຼາດບໍ່ໃຫຍ່ເນາະ ນ້ອຍໆ ຈະເປັນເຈົ້າຂາຍເຄື່ອງຢູ່ແຄມທາງ. ຈະເຫັນແມ່ນ້ຳເນາະທຸກຄົນ ຫຼືວ່າໄຫຼຜ່ານກາງທາງເລີຍ ເປັນທາງ ກໍເປັນໝູ່ບ້ານ. ເພິ່ນກໍຍັງຕິດຕັ້ງຢູ່ເນາະ ຈະເປັນໝູ່ບ້ານທີ່ວ່າຕັ້ງຢູ່ຕາມ ທີ່ວ່າຄ່ອນຂ້າງຈະເປັນພູຊັນ ເພິ່ນກໍຈະຕັ້ງເປັນວ່າເຂດໝູ່ບ້ານອ່າວເໜືອ ຈະມີເປັນພູເນາະ ເພິ່ນກໍຈະຕັ້ງເຮືອນຕັ້ງຊານ ແຕ່ວ່າຄ່ອນຂ້າງຈະໄປຕາມເນີນພູ ສັນພູແບບນັ້ນເລີຍ. ກໍຈະຈົບຄລິບພຽງເທົ່ານີ້ທຸກຄົນເນາະ ແຕ່ວ່າມາຊົມຄລິບບ່າວແພງເປັນຈັ່ງໃດເນາະ ກໍກົດໄລແລ້ວກໍຄອມເມັນກັນໄດ້ ພູດຄຸຍເນາະ ຄອມເມັນກັນໄດ້ເນາະທຸກຄົນເນາະ ແຕ່ວ່າມາຊົມຄລິບບ່າວແພງເປັນຈັ່ງໃດເນາະ ຢ່າລືມກົດໄລກົດແຊເນາະ ກົດຄອມເມັນ ກົດຕິດຕາມເພື່ອເປັນກຳລັງໃຈຄລິບຕໍ່ໄປເນາະ. ຕໍ່ໄປກໍຂໍວ່າສະບາຍດີທຸກຄົນ ພົບກັນຄລິບໜ້າເນາະ.